ປະທານປະເທດ ໄດ້ມີຄຳເຫັນ ແລະ ເນັ້ນຫຼາຍບັນຫາຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12. ໃນວັນທີ 29 ເມສາ 2026 ທ່ານ ທອງລຸນ ສີສຸລິດ ປະທານປະເທດ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມໃຫຍ່ຜູ້ແທນແນວລາວສ້າງຊາດທົ່ວປະເທດຄັ້ງທີ 12 ວ່າ ແນວລາວສ້າງຊາດຕ້ອງປ່ຽນແປງຢ່າງແຂງແຮງ, ວິທີການຂົນຂວາຍມະຫາຊົນຕ້ອງໃກ້ຊິດກັບມະຫາຊົນ ດ້ວຍຫຼາຍຮູບແບບ, ຫຼາຍຮູບການ. ຫຼີກລ່ຽງການຫັນເປັນແບບບໍລິຫານອ້ອຍຕ້ອຍ, ຕ້ອງສືບຕໍ່ຍຶດໝັ້ນແບບແຜນທີ່ຖືເອົາການຂົນຂວາຍຊັກຊວນ, ການປຶກສາຫາລື, ປະສານສົມທົບ, ຄວາມເປັນເອກະພາບ ແລະ ຮ່ວມສຳພັນເປັນພື້ນຖານໃນການເຄື່ອນໄຫວຂອງຕົນ, ປັບປຸງແບບແຜນ, ວິທີ, ເນື້ອໃນ ແລະ ຮູບການເຄື່ອນໄຫວໃຫ້ສອດຄ່ອງ, ອຸດົມຮັ່ງມີ, ຫຼາຍຮູບຫຼາຍສີ, ເໝາະສົມກັບເງື່ອນໄຂໃນໄລຍະໃໝ່ ແລະ ແທດເໝາະກັບແຕ່ລະເປົ້າໝາຍ. ຕ້ອງຫັນການເຄື່ອນໄຫວລົງຮາກຖານ, ເຈືອຈານເຂົ້າກັບມະຫາຊົນ ແລະ ຂະບວນການວຽກງານຕົວຈິງ, ໃກ້ຊິດຕິດພັນກັບປະຊາຊົນ, ກັບຮາກຖານແນວລາວສ້າງຊາດຢູ່ຂັ້ນທ້ອງຖິ່ນ, ບ້ານ, ຕາແສງ, ເມືອງ, ຕ້ອງໄດ້ມີໜ້າທີ່ເຕົ້າໂຮມຄວາມສາມັກຄີ, ເວລາດຽວກັນນັ້ນ ຕ້ອງເປັນຜູ້ໄກ່ເກ່ຍຄວາມຂັດແຍ່ງທີ່ເກີດຂຶ້ນໃນທ້ອງຖິ່ນ, ຊຸມຊົນຢ່າງມີຄວາມນິ້ມນວນ, ເປັນທຳ ແລະ ສັກສິດ. ພ້ອມນີ້ຕ້ອງໄດ້ໃຫ້ຄວາມສຳຄັນຕໍ່ການສືບຕໍ່ຕັ້ງໜ້າເສີມຂະຫຍາຍທີ່ຕັ້ງ, ບົດບາດຂອງແນວລາວສ້າງຊາດໃນການເຕົ້າໂຮມມະຫາສາມັກຄີ, ເປັນປຶກແຜ່ນຂອງຊາດ, ເຊີດຊູສະຕິເປັນເຈົ້າ, ເອກະພາບເປັນອັນໜຶ່ງອັນດຽວ, ຍົກສູງຈິດໃຈເອກະລາດເປັນເຈົ້າຕົນເອງ, ກຸ້ມຕົນເອງ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ເພີ່ມທະວີຄວາມຮັບຜິດຊອບຂອງຄົນລາວຕໍ່ຊະຕາກຳຂອງປະເທດຊາດ, ບໍ່ໃຫ້ອິດທິກຳລັງໃດໆມາມ້າງເພ ແລະ ທຳລາຍໄດ້, ຕ້ານບັນດາປັດໄຈໜໍ່ແໜງການສວຍໃຊ້ສາສະໜາ, ບັນຫາສິດທິມະນຸດ, ບັນຫາປະຊາທິປະໄຕແບບຈອມປອມ ເຂົ້າມາມ້າງເພປະເທດຊາດ, ເພື່ອຫັນເອົາແນວຄິດຂອງຄົນລາວເຜົ່າຕ່າງໆ ໄປສູ່ຄວາມແຕກແຍກ, ແບ່ງຊັ້ນວັນນະ, ແບ່ງແຍກຄວາມສາມັກຄີ, ຕັ້ງໜ້າເຂົ້າຮ່ວມຂະບວນການສະກັດກັ້ນບັນດາປາກົດການຫຍໍ້ທໍ້ເຊັ່ນ ບັນຫາຢາເສບຕິດ, ໄພສັງຄົມ, ການສວຍໃຊ້ຖານະຕຳແໜ່ງ ເພື່ອຫາຜົນປະໂຫຍດສ່ວນຕົວໃນຖັນແຖວພະນັກງານ, ການສໍ້ລາດບັງຫຼວງ, ການຟຸມເຟືອຍ ແລະ ອື່ນໆ. ແນວລາວສ້າງຊາດ ແລະ ບັນດາອົງການຈັດຕັ້ງການເມືອງສັງຄົມ ຕ້ອງຍົກສູງຄວາມຮັບຜິດຊອບໃນການເສີມຂະຫຍາຍບົດບາດຕິດຕາມ, ກວດກາສຽງສະທ້ອນສັງຄົມໃນການຜັນຂະຫຍາຍ ແລະ ຈັດຕັ້ງປະຕິບັດແນວທາງ, ນະໂຍບາຍ, ລັດຖະທຳມະນູນ, ກົດໝາຍ ແລະ ລະບຽບການຕ່າງໆຂອງລັດ, ເສີມຂະຫຍາຍປະຊາທິປະໄຕໃນສັງຄົມຢ່າງມີຈຸດສຸມ, ສ້າງກົນໄກ ແລະ ລະບຽບການສົ່ງເສີມ ແລະ ຮັບປະກັນໃຫ້ມະຫາຊົນໄດ້ເຂົ້າຮ່ວມກວດກາການເຄື່ອນໄຫວຂອງພັກ, ຂອງອົງການລັດ, ຕິດຕາມກວດກາຜູ້ປະຕິບັດໜ້າທີ່ ແລະ ແຈ້ງຂ່າວໃຫ້ການຈັດຕັ້ງຢ່າງທັນການດ້ວຍຄວາມເປັນຈິງ ແລະ ສະເໜີທາງອອກດ້ວຍຄວາມສ້າງສັນ ບົນພື້ນຖານຫຼັກການໃຫ້ປະຊາຊົນຮູ້, ປະຊາຊົນປຶກສາຫາລື, ປະຊາຊົນເຂົ້າຮ່ວມ, ປະຊາຊົນກວດກາ ແລະ ປະຊາຊົນໄດ້ຮັບຜົນປະໂຫຍດ. ຕັ້ງໜ້າປຸກລະດົມປະຊາຊົນລາວບັນດາເຜົ່າ ສ້າງວິຖີຊີວິດແບບໃໝ່, ແບບແຜນການດຳລົງຊີວິດ, ຮູ້ທຳມາຫາກິນແບບໃໝ່ທີ່ກ້າວໜ້າ, ຮູ້ນຳໃຊ້ທ່າແຮງຂອງແຕ່ລະທ້ອງຖິ່ນ, ຂອງແຕ່ລະຄອບຄົວ ເພື່ອເຮັດໃຫ້ແນວທາງນະໂຍບາຍການສ້າງເສດຖະກິດເອກະລາດເປັນເຈົ້າຕົນເອງໃຫ້ເກີດຂຶ້ນ, ຕັ້ງໜ້າເປັນເຈົ້າການເຂົ້າຮ່ວມວາລະແຫ່ງຊາດ ວ່າດ້ວຍການພັດທະນາຊົນນະບົດ, ແກ້ໄຂຄວາມທຸກຍາກຂອງປະຊາຊົນ ແລະ ສືບຕໍ່ຈັດຕັ້ງປະຕິບັດໂຄງການສ້າງກອງທຶນບ້ານສາມັກຄີ ແລະ ພັດທະນາ ດ້ວຍຮູບແບບການຮ່ວມມືລະຫວ່າງແນວລາວສ້າງຊາດ, ນັກທຸລະກິດ ແລະ ປະຊາຊົນ, ສ້າງໄດ້ຮູບແບບການທຳມາຫາກິນທີ່ກ້າວໜ້າຂອງປະຊາຊົນທີ່ມີລັກສະນະຂະຫຍາຍຕົວ, ຕໍ່ຍອດ, ຄົ້ນຄວ້າວິທີນຳພາປະຊາຊົນຮູ້ດຳເນີນການຜະລິດເປັນສິນຄ້າ, ສ້າງກອງທຶນພັດທະນາຕາມທ້ອງຖິ່ນ, ສ້າງເປັນຫົວໜ່ວຍຜະລິດລວມໝູ່ ເພື່ອສົ່ງເສີມການຜະລິດ ແລະ ການຈຳໜ່າຍ ເພື່ອກ້າວຂຶ້ນເປັນສະຫະກອນເທື່ອລະກ້າວ. ມີແຕ່ການສ້າງໃຫ້ການຈັດຕັ້ງການຜະລິດທີ່ໝັ້ນຄົງ ແລະ ກ້າວໜ້າເທົ່ານັ້ນ ຈຶ່ງສາມາດເຮັດໃຫ້ຊຸມຊົນຂັ້ນຕ່າງໆເຂົ້າເຖິງສິນເຊື່ອໄດ້ ເພື່ອຕໍ່ຍອດໃຫ້ຂະຫຍາຍຕົວໄດ້. ການປະຕິບັດທິດທາງດັ່ງກ່າວນີ້ ເປົ້າໝາຍແມ່ນເຮັດໃຫ້ປະຊາຊົນກ້າວສູ່ຄວາມຢູ່ດີກິນດີ ແລະ ກ້າວສູ່ການປົດປ່ອຍອອກຈາກຄວາມທຸກຍາກຂາດເຂີນໄດ້. ເພີ່ມທະວີຄວາມສາມັກຄີ ແລະ ເປີດກວ້າງສາຍພົວພັນການທູດປະຊາຊົນ ຕາມແນວທາງການຕ່າງປະເທດຂອງພັກລັດເຮົາ, ຮັດແໜ້ນສາຍພົວພັນມິດຕະພາບ ແລະ ການຮ່ວມມືກັບອົງການແນວໂຮມ ແລະ ອົງການຈັດຕັ້ງປະຊາຊົນຂອງປະເທດເພື່ອນມິດທີ່ມີມູນເຊື້ອ, ປະເທດເພື່ອນບ້ານໃກ້ຄຽງ, ອົງການຈັດຕັ້ງສາກົນ ເພື່ອຍາດແຍ່ງການສະໜັບສະໜູນຊ່ວຍເຫຼືອ, ປະກອບສ່ວນເຂົ້າໃນໂຄງການພັດທະນາເສດຖະກິດສັງຄົມຢູ່ປະເທດ. ສຳລັບແນວລາວສ້າງຊາດຂັ້ນທ້ອງຖິ່ນ ຕ້ອງໄດ້ເພີ່ມທະວີສາຍພົວພັນມິດຕະພາບ, ຄວາມສາມັກຄີ ກັບປະຊາຊົນປະເທດເພື່ອນບ້ານທີ່ມີຊາຍແດນຕິດກັບປະເທດເຮົາ, ແນໃສ່ຂົນຂວາຍປະຊາຊົນປະຕິບັດແນວທາງນະໂຍບາຍໃນການປົກປັກຮັກສາຊາຍແດນ, ເຂດນ້ຳແດນດິນຂອງຕົນ, ສ້າງຊາຍແດນແຫ່ງສັນຕິພາບ, ມິດຕະພາບ ແລະ ການຮ່ວມມື ເພື່ອການພັດທະນາທີ່ຕ່າງຝ່າຍຕ່າງໄດ້ຮັບຜົນປະໂຫຍດກັບປະຊາຊົນປະເທດທີ່ມີຊາຍແດນຕິດຈອດກັນ, ເພື່ອປະກອບສ່ວນເຂົ້າໃນການເສີມຂະຫຍາຍສ້າງສະພາບແວດລ້ອມແຫ່ງສັນຕິພາບ, ສະຖຽນລະພາບ, ການຮ່ວມມືເພື່ອການພັດທະນາ, ສົ່ງເສີມການໄປມາຫາສູ່ລະຫວ່າງປະຊາຊົນໃຫ້ຖືກຕ້ອງຕາມລະບຽບ ເພື່ອແລກປ່ຽນວັດທະນະທຳ, ດຶງດູດການລົງທຶນ, ການຄ້າ ແລະ ການທ່ອງທ່ຽວ ໃຫ້ນັບມື້ນັບຫຼາຍຂຶ້ນ, ສືບຕໍ່ເຕົ້າໂຮມຂົນຂວາຍ ແລະ ສ້າງເງື່ອນໄຂໃຫ້ຄົນລາວຢູ່ຕ່າງປະເທດ ທີ່ມີຈິດໃຈຮັກເຊື້ອແພງຊາດ ອວ່າຍໜ້າມາຫາປະເທດຊາດ ເພື່ອປະກອບສ່ວນເຂົ້າໃນການພັດທະນາປະເທດຊາດ. ພ້ອມກັນນັ້ນກໍເອົາໃຈໃສ່ປຸກລະດົມຊາວຕ່າງດ້າວ, ຊາວຕ່າງປະເທດທີ່ດຳລົງຊີວິດ, ທຳມາຫາກິນ ແລະ ປະຕິບັດໜ້າທີ່ຢູ່ປະເທດຂອງພວກເຮົາ ໃຫ້ຮັບຮູ້ເຂົ້າໃຈ ແລະ ເຄົາລົບລະບຽບກົດໝາຍ, ວັດທະນະທຳ, ຮີດຄອງປະເພນີອັນດີງາມຂອງລາວ ແລະ ຄວາມສາມັກຄີກັບປະຊາຊົນລາວບັນດາເຜົ່າ, ທັງປະກອບສ່ວນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດຂອງພວກເຮົາ.